ຜ່ນດິນລາວຖືກເຂົາລ້ານລຸກລ້ຳ ຢຽບຢ່ຳອະທິປະໄຕ ເຮົາຄົນລາວຢ່າມົວເສີຍດູດາຍ. ທີ່ນີ້ສະຖານີອອນລາຍຂອງພວກເຮົາ ປະຊາສຳພັນ ແລະ ກອງທັບເສືອປະຊາທິປະໄຕລາວ ໂດຍແມ່ນຂ້າພະເຈົ້າ ສົມພອນ ສາຍເຈໂດນ ດຳເນີນລາຍການ. ຂໍເຄົາລົບທ່ານຜູ້ອາວຸໂສ, ທ່ານຜູ້ຊົງຄຸນວຸດທິ, ນັບຖື ແລະ ຮັກແພງມາຍັງພໍ່ແມ່ພີ່ນ້ອງເພື່ອນມິດ, ທ່ານສຸພາບສະຕີ ແລະ ທ່ານສຸພາບບຸລຸດທຸກໆທ່ານທີ່ຕິດຕາມລາຍການເຣດິໂອອອນລາຍຂອງພວກເຮົາ. ມື້ນີ້ແມ່ນມື້ວັນສຸກ ວັນທີ 20 ມົກກະລາ 2011 ຕົງກັບແຮມ 12 ຄ່ຳ ເດືອນຍີ່ ພ.ສ. 2555. ພໍ່ແມ່ພີ່ນ້ອງ, ຕໍ່ຈາກນີ້ໄປ ຂ້າພະເຈົ້າຈະໄດ້ນຳເອົາບົດຄວາມທີ່ໃຫ້ຫົວເລື່ອງວ່າ ພັກລັດ ສປປ ລາວ ຖືກຂາຍໜ້າຄ້າຢາເສບຕິດ. ຕໍ່ໄປເຊີນຕິດຕາມຟັງ. ຂ່າວຮ້ອນຈາກຢູທູບໃນປັດຈຸບັນນີ້ ກໍແມ່ນພະນັກງານຂອງພັກລັດ ສປປ ລາວ ຄ້າຢາເສບຕິດ ໂດຍເອົາລົດກະບະຄິງແຄບ ຍີ່ຫໍ້ນິສັນ ໝາຍເລກທະບຽນ ກກ 0286 ຊຶ່ງມີຂໍ້ຄວາມໃນປະຕູເປັນພາສາລາວວ່າ ອຸປະຖຳໂດຍກອງທຶນສະຫະປະຊາຊາດເພື່ອຄວາມໝັ້ນຄົງຂອງມະນຸດ ທັບ ລັດຖະບານຍີ່ປຸ່ນ ແລະ ເປັນພາສາອັງກິດວ່າ Supported by the UN Trust Fund for Human Security slash Government of Japan ທີ່ທາງການໄດ້ຮັບມາຈາກອົງການຊ່ວຍເຫຼືອເປັນພາຫະນະຂົນສົ່ງໄປໄທ. ມັນໄດ້ເຮັດໃຫ້ເຈົ້າໜ້າທີ່ໄທ, ເຮັດໃຫ້ປະຊາຊົນລາວ ແລະ ຊາວໂລກຫົວຂວັນເຍາະເຍີ້ຍດູໝິ່ນພັກລັດສຸດຂີດສຸດຂະໜາດ. ເມື່ອເວົ້າເຖິງການຄ້າຢາເສບຕິດຢູ່ໃນລາວແລ້ວ, ບໍ່ວ່າຍາມໃດ ພັກລັດກໍປະຕິເສດກ່ຽວກັບການຜະລິດ, ການຈຳໜ່າຍຢາເສບຕິດທີ່ຜິດກົດໝາຍ ແລະ ການສົ່ງຂຽນ. ພັກລັດປະກາດວ່າ ລາວເປັນປະເທດເອກະລາດ ແລະ ປົກຄອງດ້ວຍກົດໝາຍ ແລະ ຍາມໃດກໍໄດ້ປະຕິບັດພັນທະຮ່ວມມືກັບສາກົນກ່ຽວກັບການປາບປາມຢາເສບຕິດ. ແຕ່ການທີ່ເຈົ້າໜ້າທີ່ໄທຈັບຄົນລາວຫ້າຄົນໄດ້ທີ່ລົດທາງການຄັ້ງນີ້, ມັນໄດ້ເປັນຫຼັກຖານຈະແຈ້ງທີ່ສຸດເຖິງການຕົວະຍົວະຫຼອກລວງ ແລະ ບໍ່ໃຫ້ການຮ່ວມມືກັບສາກົນໃນການປາບປາມຢາເສບຕິດ ແລະ ອາຊະຍາກຳເທົ່າທີ່ຄວນ. ການຈັບຢາບ້າຢ່າງຫຼວງຫຼາຍຢູ່ໃນປະເທດໄທທີ່ມາຈາກລາວ, ການຈັບຢາຝິ່ນທີ່ຝາກທາງໄປສະນີເຂົ້າອາເມລິກາ, ການນຳເອົາຫົວເຊື້ອເຄມີຈາກພໍ່ຄ້າເພື່ອຜະລິດຢາເສບຕິດຢູ່ແຂວງຫຼວງພະບາງ, ມັນໄດ້ພິສູດໃຫ້ເຫັນແລ້ວວ່າ ພັກລັດບໍ່ໄດ້ເອົາໃຈໃສ່ໃນການປາບປາມຢາເສບຕິດເຫຼົ່ານີ້ແມ່ນແຕ່ໜ້ອຍເລີຍ. ຕົງກັນຂ້າມ, ພັກລັດໄດ້ສວຍໃຊ້ສິ່ງຕ່າງໆເຫຼົ່ານີ້ ເພື່ອເປັນເງື່ອນໄຂຂໍການຊ່ວຍເຫຼືອລ້າຈາກອົງການຈັດຕັ້ງສາກົນ ໂດຍອ້າງວ່າຂາດງົບປະມານ, ຂາດພະນັກງານເຮັດວຽກ. ເຖິງຈະໄດ້ຮັບການຊ່ວຍເຫຼືອມາຫຼາຍປານໃດກໍຕາມ, ແຕ່ໃນພາກປະຕິບັດຕົວຈິງແລ້ວແມ່ນບໍ່ມີຫຍັງດີຂຶ້ນເລີຍ. ການຜະລິດ ແລະ ຈຳໜ່າຍຢາບ້າ, ເຮໂຣອິນປະເພດຕ່າງໆຢ່າງກວ້າງຂວາງ ແລະ ສະດວກສະບາຍມີຢູ່ໃນລາວປັດຈຸບັນນີ້, ນອກຈາກຈະເຮັດໃຫ້ກຽດສັກສີຂອງຊາດເສື່ອມເສຍລົງແລ້ວ, ຍັງເປັນການເບື່ອເມົາຄົນລາວຕົນເອງໃຫ້ກາຍເປັນຄົນພິການທາງສະໝອງ ແລະ ຮ່າງກາຍອີກດ້ວຍ. ໂດຍສະເພາະລູກຫຼານເຍົາວະຊົນຂອງຊາດທີ່ເປັນກຳລັງແຮງໃນການສ້າງສາພັດທະນາປະເທດຊາດ. ການຄ້າຈຳໜ່າຍຢາເສບຕິດຢູ່ໃນໝູ່ນັກຮຽນຊາວໜຸ່ມເຍົາວະຊົນຢູ່ໃນນະຄອນຫຼວງວຽງຈັນ ໄດ້ແຜ່ລະບາດຂຶ້ນຢ່າງກວ້າງຂວາງ, ເຖິງຂັ້ນຄະນະກຳມະການປ້ອງກັນຢາເສບຕິດແຫ່ງຊາດໄທ ໄດ້ອອກມາສະເໜີລາຍງານວ່າ ນະຄອນຫຼວງວຽງຈັນໄດ້ເປັນສູນກາງຊື້ຂາຍຢາບ້າຢາເສບຕິດໃນປະເທດລຸ່ມລຳແມ່ນ້ຳຂອງໄປແລ້ວ. ການຄ້າ ແລະ ຈຳໜ່າຍຢາເສບຕິດໃນລາວ ມັນໄດ້ສ້າງພາບພົດອັນບໍ່ດີໃຫ້ແກ່ປະເທດຊາດຢ່າງໃຫຍ່ຫຼວງ. ກ່ອນໜ້ານີ້, ທະນາຍຄວາມຂອງນາງ Samantha Orobator ຄົນອັງກິດໃນຄະດີຢາເສບຕິດ ໄດ້ກ່າວທັກທ້ວງວ່າ ການດຳເນີນຄະດີໃນລາວເປັນສາກລະຄອນເພື່ອຫຼອກລວງເທົ່ານັ້ນເອງ. ການທ້າທາຍດັ່ງກ່າວ ມັນໄດ້ເຍືອງໃຫ້ເຫັນໃບໜ້າຂອງອຳນາດຜະເດັດການພັກດຽວ, ຊຶ່ງສານຍຸຕິທຳບໍ່ສາມາດໃຫ້ຄວາມຍຸຕິທຳໄດ້, ຍ້ອນພັກເຂົາຄວບຄຸມ ແລະ ແຊກແຊງທັງໝົດ. ພວກເຮົາຮຽກຮ້ອງມາຍັງອົງການປາບປາມຢາເສບຕິດ ແລະ ອາຊະຍາກຳຂອງສະຫະປະຊາຊາດ UNODC ແລະ ອົງການຈັດຕັ້ງສາກົນອື່ນໆ, ຈົ່ງໄດ້ບີບຮັດໃຫ້ພັກລັດຢຸດຕິຜະລິດ, ຢຸດຕິຈຳໜ່າຍ ແລະ ຢຸດຕິສົ່ງຂຽນຢາເສບຕິດທີ່ຜິດກົດໝາຍ ແລະ ນຳເອົາຜູ້ກະທຳຜິດມາລົງໂທດໃຫ້ໄດ້. ເພາະມັນຈະຊ່ວຍໃຫ້ການພັດທະນາເສດຖະກິດສັງຄົມດີຂຶ້ນ ແລະ ອາຊະຍາກຳການຄ້າມະນຸດ ກໍຈະລົດໜ້ອຍຖອຍລົງໄປເປັນລຳດັບ. ອັນນີ້ຄືບົດຄວາມພາກລັດຂາຍໜ້າຄ້າຢາເສບຕິດ. ຕໍ່ໄປແມ່ນບົດສົນທະນາ. ອາຈານມີຄວາມເຫັນຢ່າງໃດກ່ຽວກັບຂ່າວການຄ້າຢາເສບຕິດຂອງພະນັກງານທີ່ເຂົາເອົາອອກມາໃນຢູທູບນະອາຈານ? ມີຫຼັກຖານມັດຕົວຄັກແນ່ຈັ່ງຊີ້ນີ້ ອາຈານມີຄວາມເຫັນແນວໃດ? ອັນນີ້ນີ້ມັນກໍເປັນການ ຄັນຊິເວົ້າແລ້ວມັນກໍເປັນການຂາຍໜ້າພາກລັດຫັ້ນແຫຼະເວີຍ. ເປັນການຂາຍໜ້າຢ່າງຮ້າຍແຮງ ແລະ ເຈັບແສບທີ່ສຸດຫັ້ນແຫຼະ. ເຈົ້າ ເພາະວ່າໜຶ່ງ ມັນກໍບົ່ງບອກເຖິງການບໍ່ໃຫ້ຄວາມຮ່ວມໄມ້ຮ່ວມມືກັບສາກົນ. ເພາະວ່າຍາມໃດພາກລັດເພິ່ນກໍບອກວ່າເພິ່ນໃຫ້ຄວາມຮ່ວມໄມ້ຮ່ວມມືກັບສາກົນເດ້. ເຈົ້າ ບັດຫາມີອັນ evidence ຈັ່ງຊີ້ນີ້ນະ ເຫັນບໍ່? ເຈົ້າ ກໍແປວ່າເພິ່ນກໍຕົວະແລ້ວຫັ້ນ ເຫັນບໍ່? ມັນກໍເຮັດໃຫ້ອົງການຊ່ວຍເຫຼືອຕ້ອງໄດ້ທົບທວນຄືນວ່າການຊ່ວຍເຫຼືອຂອງເຂົາຫັ້ນ ທີ່ມີເປົ້າໝາຍວ່າຈະຕ້ອງຊ່ວຍເຫຼືອໃຫ້ປະຊາຊົນມີຊີວິດການເປັນຢູ່ທີ່ດີຂຶ້ນ ເຫັນບໍ່? ເຈົ້າ ແລ້ວບັດນີ້ມາເຫັນການທີ່ໃຊ້ຂອງພາກລັດ ສະພາເອົາພາຫະນະອັນນັ້ນໄປໃຊ້ໃນການກອບໂກຍຫາລາຍໄດ້ທີ່ຜິດກົດໝາຍ ເຫັນ ເຫັນຄ່າເພີ່ມຕື່ມ ຄ່າເພີ່ມເຕີມ ໄປໄດ້ສະດວກສະບາຍກວ່າເກົ່າ. ເຫັນບໍ່? ເພິ່ນກໍສວຍໂອກາດ ເຫັນບໍ່? ເຈົ້າ ການທີ່ວ່າໃຊ້ລົດທາງການຈັ່ງຊີ້ນີ້ນະ ທີ່ໄດ້ຮັບການຊ່ວຍເຫຼືອມາຈາກກອງທຶນຂອງສະຫະປະຊາຊາດຈັ່ງຊີ້ນີ້ ແນ່ນອນວ່າທາງອົງການກໍຕ້ອງກວດຄືນ ແມ່ນບໍ່? ເຈົ້າ ວ່າອັນ ເພາະວ່າຖ້າເຂົາບໍ່ກວດຄືນ ມັນກໍໃນໂຕ ມັນກໍແປ ມີຄວາມໝາຍໄປໃນທຳນອງວ່າ ອັນ ທາງສະຫະປະຊາຊາດຫັ້ນຊ່ວຍພາກລັດໃຫ້ໄປຄ້າຢາເສບຕິດຊັ້ນຕົວະ ເຫັນບໍ່? ເຈົ້າ ສະນັ້ນແນ່ນອນເຂົາກໍຕ້ອງກວດຄືນ ເຫັນບໍ່? ເຈົ້າ ແລ້ວກະ ອັນນີ້ນີ້ມັນກໍເປັນການຢືນຢັນເຖິງການບໍ່ໃຫ້ຄວາມຮ່ວມໄມ້ຮ່ວມມືກັບສາກົນ ກ່ຽວກັບການປາບປາມຢາເສບຕິດ ແລະກະຄວາມປະກາດຂອງພາກລັດແຕ່ລະເທື່ອຫັ້ນ ເພິ່ນກໍບອກວ່າ ສປປ ລາວ ເປັນປະເທດເອກະລາດ ມີການປົກຄອງໂດຍກົດໝາຍ ເຈົ້າ ແລະກະຍາມໃດກໍປະຕິບັດພັນທະຮ່ວມມືກັບສາກົນກ່ຽວກັບການປາບປາມຢາເສບຕິດຫັ້ນນະ. ເຈົ້າ ບັດນີ້ມັນກໍເປັນການຂີ້ຕົວະຫຼືບໍ່ ເຫັນບໍ່? ເຈົ້າ ອັນຢາກໃຫ້ສະຫຼຸບງ່າຍໆຈັ່ງຊີ້ລະໄດ໋ນີ້. ການຄ້າຢາບ້າຈຳນວນຫຼວງຫຼາຍຢ່າງແຜ່ລາມຢູ່ໃນວຽງຈັນປັດຈຸບັນນີ້ນະອາຈານ ມັນກໍມີມາດົນແລ້ວ ບໍ່ເຫັນວ່າແກ້ໄດ້ຈັກເທື່ອ. ມັນກໍຊິບໍ່ມີວັນສິ້ນສຸດຕິ ເພາະວ່າພາກລັດເຮັດຢູ່ໃນປັດຈຸບັນ ຄືເຮົາເຄີຍເຫັນ ຄືເຮົາເຂົ້າໃຈນີ້ລະ ຫຼືອາຈານເຫັນແນວໃດ? ອັນນີ້ນີ້ມັນກໍແມ່ນຈັ່ງຊັ້ນແທ້ ຄັນຊິເວົ້າຈັ່ງໜຶ່ງຫັ້ນນະ ແຕ່ວ່າມັນກໍມີການພັດທະນາໄປໃນໂຕຂອງມັນຢູ່ໃດ໋ ເຫັນບໍ່? ເພາະວ່າແຕ່ກີ້ເຈົ້າຈະສັງເກດວ່າແຕ່ກີ້ນີ້ມີແຕ່ພາກລັດເຮັດ ໃຜເວົ້າອີ່ຫຍັງກໍບໍ່ໄດ້. ດຽວນີ້ປະຊາຊົນເຂົາອອກມາເວົ້າເດ້ ເຫັນບໍ່? ເຈົ້າ ປະຊາຊົນເຂົາບອກວ່າ ອັນ ແກ້ຫຍັງກໍບໍ່ໄດ້ວ່າຊັ້ນເດ້ ເພາະວ່າມີພັກດຽວ ເຫັນບໍ່? ເຈົ້າ ອັນ ຄັນແມ່ນວ່າຜູ້ໃດເວົ້າທີ່ພາກລັດເຮັດບໍ່ຖືກຫັ້ນນະ ແລະຜູ້ນັ້ນລະຖືວ່າເປັນພວກຜິດໂລດ ຖືວ່າເປັນການຕ້ານພາກລັດ ເຫັນບໍ່? ການທີ່ປະຊາຊົນອອກມາເວົ້າຈັ່ງຊີ້ນີ້ ກໍຖືວ່າປະຊາຊົນກໍມີການພັດທະນາໄປໃນໂຕຂອງມັນແລ້ວເດ້ ເຫັນບໍ່? ເຈົ້າ ເຂົາກໍກ້າປາກກ້າເວົ້າແລ້ວເດ້ ອັນໃດທີ່ເພິ່ນເຮັດບໍ່ຖືກ. ສະນັ້ນຈັ່ງວ່າມັນກໍມີບັນຫາໃນອະນາຄົດຄືກັນ ເຫັນບໍ່? ເຈົ້າ ຕ້ອງເຂົ້າໃຈວ່ານະ ພວກເດັກນ້ອຍທີ່ເອົາຢາບ້າມາຈຳໜ່າຍຢູ່ໃນເມືອງຫັ້ນ ວ່າຊັ້ນເຖາະ ເຈົ້າ ຢູ່ໃນເຂດໃຜເຂດລາວຫັ້ນ ບໍ່ແມ່ນມັນຊິໄດ້ມາຊື່ໆ ມັນຕ້ອງແມ່ນເຈົ້າໜ້າທີ່ຕຳຫຼວດຫັ້ນ ເອົາມາໃຫ້ພວກເຂົາຫັ້ນໄປຂາຍ ເຫັນບໍ່? ເຈົ້າ ເຈົ້າ ແລ້ວກໍຢູ່ໃນເຂດຂອງໃຜຂອງລາວ ສົມມຸດວ່າຢູ່ເຂດເມືອງໄຊເສດຖາຊະ ເມືອງສີໂຄດຕະບອງຊະ ຫຼືວ່າເມືອງໄຊທານີຊະ ຈັ່ງຊັ້ນ. ເຈົ້າ ເດັກນ້ອຍມັນກໍຂາຍຢູ່ໃນຂອບເຂດຂອງມັນຫັ້ນແຫຼະ ເພາະວ່າຢູ່ໃນແຕ່ລະຂອບເຂດກໍມີຜູ້ປົກປ້ອງ ວ່າຊັ້ນເຖາະ ມີເຈົ້າໜ້າທີ່ຕຳຫຼວດຫັ້ນປົກປ້ອງພວກເຂົາ ເຫັນບໍ່? ບໍ່ໃຫ້ເຂົາຂ້າມໄປເຂດອື່ນ ຄັນຂ້າມໄປເຂດອື່ນກໍແປວ່າພວກນັ້ນຈັບ ເຫັນບໍ່? ເຈົ້າ ສະນັ້ນພວກນັ້ນມັນກໍຂາຍຢູ່ກັບຂອບເຂດຫັ້ນແຫຼະ ເຫັນບໍ່? ເຈົ້າ ແລ້ວກໍຈັບກັນບໍ່ໄດ້ ເຫັນບໍ່? ຄັນແມ່ນສົມມຸດວ່າເຂົາຢາກຈັບແທ້ ມັນກໍເຮັດໄດ້ຊັ້ນຕົວະ ເພາະວ່າພວກນີ້ນີ້ມີການຈັດຕັ້ງຂັ້ນໝວດຂັ້ນໝູ່ຂັ້ນຫຍັງ ທັງໆທີ່ວ່າຜົວເມຍຈະຜິດກັນນີ້ນາ ເຫັນບໍ່? ອີລຶງຕຶງຕາງໃສ່ກັນນີ້ ເຈົ້າ ເຂົາກໍຍັງເອົາໄປສຳຫຼວດ ເຫັນບໍ່? ບັດນີ້ຈັ່ງໃດຊິບໍ່ຮູ້ຈັກວ່າ ອັນ ພວກເດັກນ້ອຍຄ້າຢາເສບຕິດ ແຕ່ວ່າເຂົາກໍບໍ່ປາກບໍ່ເວົ້າອີ່ຫຍັງ ເຫັນບໍ່? ເຈົ້າ ເຂົາກໍເສີຍບໍ່ຈັບ ຈົນວ່າພໍ່ແມ່ຫັ້ນ ພໍ່ແມ່ເຂົາກໍຈົ່ມເດ້ ເຫັນບໍ່? ເຈົ້າ ເຮົາກໍໄດ້ຍິນປະຊາຊົນເຂົາຈົ່ມວ່າ ໂອ້ຍ ເຮັດຈັ່ງຊີ້ນີ້ ເດັກນ້ອຍເປັນບ້າເປັນງົງໝົດແລ້ວ ກິນສູບຊາງົກໆເງກໆ ແລ້ວກໍມາລັກເລັກຂະໂມຍນ້ອຍ ເຮັດແບບນີ້ນີ້ກໍຊິບໍ່ເປັນບ້ານເປັນເມືອງແລ້ວ ວ່າຊັ້ນ ເຂົາກໍຈົ່ມເດ້. ເຈົ້າ ແຕ່ວ່າເຈົ້າໜ້າທີ່ກໍເສີຍ ເຫັນບໍ່? ເຈົ້າ ສະນັ້ນຈັ່ງວ່າ ຖ້າຫາກພາກລັດຫັ້ນນະ ຢາກປາບແທ້ໆ ມັນກໍຕ້ອງປາບໄດ້ແລ້ວບໍ່ ເຫັນບໍ່? ເຈົ້າ ເພາະວ່າມີຫົວຈຸຫົວໜ່ວຍ ຄືເວົ້າມານີ້ແຫຼະ ເຫັນບໍ່? ເຈົ້າ ທຸກໆໝູ່ບ້ານກໍຕ້ອງມີຫົວຈຸຫົວໜ່ວຍ ພຽງແຕ່ວ່າເຈົ້າຜິດຖຽງກັນນີ້ນາ ອັນຜົວເມຍຜິດຖຽງກັນນີ້ ເຂົາກໍເອົາເຈົ້າໄປສຳຫຼວດ. ເຈົ້າ. ແຕ່ວ່າພໍ່ແມ່ຈົ່ມອີ່ຫຍັງໆ ເວົ້າເຖິງເລື່ອງລູກອັນຕິດຢາເສບຕິດນີ້ ວ່າລັກເລັກຂະໂມຍນ້ອຍຈັ່ງຊັ້ນຈັ່ງຊີ້ນີ້ ເສີຍ ພາກລັດບໍ່ໄດ້ເອົາໃຈໃສ່ເລີຍ ເຫັນບໍ່? ສະນັ້ນກ່ຽວກັບການປາບປາມການຄ້າ ແລະ ຈຳໜ່າຍຢາເສບຕິດນີ້ນະ ພວກເຮົາກໍໄດ້ອອກຂ່າວໃນຣາດິໂອ ແລະ ຂຽນບົດຄວາມ ແລະ ກໍອອກຖະແຫຼງການມາເລື້ອຍໆ ວ່າບໍ່ມີທາງແກ້ໄຂໄດ້ ຖ້າບໍ່ປ່ຽນລັດຖະບານ ເພາະວ່າມີແຕ່ພັກດຽວຄອງອຳນາດ ເຫັນບໍ່? ເຈົ້າ ຖ້າຜູ້ໃດທັກທ້ວງ ຜູ້ນັ້ນກໍເປັນຜູ້ຜິດ ເຫັນບໍ່? ອັນນີ້ແຫຼະ ສະນັ້ນຈຶ່ງວ່າບໍ່ມີຫົນທາງ ຖ້າບໍ່ປ່ຽນລັດຖະບານ ເຫັນບໍ່? ເຈົ້າ ເຈົ້າ. ນອກຈາກອັນນີ້ ອາຈານ ນອກຈາກການຄ້າຢາເສບຕິດ ການຄ້າອັນນີ້ທີ່ເຂົາເຈົ້າເອົາມາເປີດໂປງນີ້ນະ ຍັງມີອັນໃດແດ່ທີ່ວ່າທາງສາກົນໄດ້ເອົາມາເປີດໂປງນຳອີກ? ກ່ຽວກັບເລື່ອງນີ້ນີ້ ເທົ່າທີ່ພວກເຮົາເຫັນມາມໍ່ໆມານີ້ແຫຼະ ວ່າຊັ້ນເຖາະ ໃນຊ່ວງປີແລ້ວມານີ້ນະ ເຫັນບໍ່? ເຈົ້າ. ມັນກໍສອງສາມເລື່ອງເດ້ທີ່ເຮົາສັງເກດເຫັນ. ອັນທີໜຶ່ງກໍແມ່ນເລື່ອງການຄ້າໄມ້ ເຫັນບໍ່? ເຈົ້າ ເຈົ້າ. ການຄ້າໄມ້ເຖື່ອນທີ່ວ່າຫວຽດນາມກັບລັດຖະບານລາວເພິ່ນສົມຮູ້ຮ່ວມຄິດກັນຫັ້ນນະ ເຫັນບໍ່? ເຈົ້າ ເຈົ້າ. ທີ່ວ່າອົງການສືບສວນສະພາບແວດລ້ອມ ພວກ EIA ເອົາມາເປີດໂປງສາຍວິດີໂອຢູ່ບາງກອກໃນມື້ວັນທີ 28 ກໍລະກະດາ 2011 ຜ່ານມາຫັ້ນນະ. ເຈົ້າ ເຈົ້າ. ມັນກໍຊີ້ໃຫ້ເຫັນເດ້ວ່າພັກລັດ ສປປ ລາວ ຫັ້ນ ໄດ້ສົມຮູ້ຮ່ວມຄິດກັບຫວຽດນາມ ຕັດໄມ້ສົ່ງອອກໄປຂາຍຫວຽດນາມຢ່າງຫຼວງຫຼາຍວ່າຊັ້ນເຖາະ. ເຈົ້າ. ອັນໄມ້ກອງຢູ່ແຄມທາງຫັ້ນ ຈົນວ່າເປັນທະເລໄມ້ ເຂົາເວົ້າຊັ້ນເດ້. ເຈົ້າ ເຈົ້າ. ເຫັນບໍ່? ແລ້ວກໍເຮັດໃຫ້ພວກອົງການສືບສວນສະພາບແວດລ້ອມຫັ້ນ ການທີ່ເຂົານຳເອົາຂໍ້ມູນໄປເຜີຍແຜ່ໃຫ້ປະຊາຊົນລາວ ແລະກໍຊາວໂລກໄດ້ຮູ້ເຫັນ ແລະກໍໄດ້ເຂົ້າໃຈເຖິງສາເຫດຕົ້ນຕໍວ່າໄມ້ເຖື່ອນຫັ້ນມາຈາກໃສກັນແທ້ ເຫັນບໍ່? ອັນນີ້ນີ້ມັນກໍເປັນການສະແດງໃຫ້ຊາວໂລກໄດ້ເຫັນເຖິງພາບພົດອັນບໍ່ຈົບບໍ່ງາມຂອງພັກລັດຄືກັນເດ້ ເຫັນບໍ່? ທີ່ເຮັດແນວບໍ່ຖືກຕ້ອງວ່າຊັ້ນເຖາະ. ໂດຍສະເພາະອັນນີ້ມັນກໍກ່ຽວກັບເລື່ອງການທຳລາຍສະພາບແວດລ້ອມຄືກັນເດ້. ເຫັນບໍ່? ນອກຈາກນັ້ນກໍການສໍ້ລາດບັງຫຼວງ ອັນທີ່ພວກເຮົາໄດ້ຍິນມາວ່າທ່ານຄຳໄຕເພິ່ນມີເງິນຮອດ 800 ກວ່າລ້ານວ່າຊັ້ນເຖາະ. ເຈົ້າ ເຈົ້າ. ເຫັນບໍ່? ເພິ່ນໄດ້ມາແຕ່ໃສແທ້? ເຂົາກໍຖາມເພິ່ນເດ້ ກະທຶກຄຶກໂຄມ ເພິ່ນໄດ້ມາແຕ່ໃສ? ເຫັນບໍ່? ແລ້ວກໍມາດຽວນີ້ນີ້ກໍແມ່ນເລື່ອງຢາເສບຕິດ ເຫັນບໍ່? ເຂົາມີຂໍ້ມູນຫຼັກຖານຄົບຖ້ວນ ເຫັນບໍ່? ເຈົ້າ. ອັນນີ້ນີ້ກໍຖືວ່າເປັນເລື່ອງໃຫຍ່ເດ້ ບໍ່ແມ່ນເລື່ອງນ້ອຍເດ້. ເຈົ້າ. ເຫັນບໍ່? ເປັນເລື່ອງທີ່ວ່າເພິ່ນບໍ່ສາມາດປິດບັງໄດ້ ຄືກັນກັບເພິ່ນປິດບັງກັບປະຊາຊົນເດ້. ເຈົ້າ. ເພາະມັນອອກທົ່ວໂລກຮູ້ຈັກແຫຼະ ເຫັນບໍ່? ເຈົ້າ. ນີ້ເດ້. ກ່ຽວກັບອັນນີ້ເດ້ອາຈານ ກ່ຽວກັບການຄ້າຂອງເຖື່ອນບໍ່ ຄ້າຢາເສບຕິດບໍ່ ຄ້າໄມ້ເຖື່ອນ ສໍ້ລາດບັງຫຼວງນີ້ນະ ມັນກໍມີຜົນສະທ້ອນແນວບໍ່ດີໃຫ້ພັກລັດຢູ່ບໍ່ ຫຼືວ່າມັນເປັນຜົນດີໃຫ້ກັບພັກລັດແທ້? ມັນເປັນຫຍັງຈຶ່ງຍືດເຍື້ອຍາວນານມາຮອດປັດຈຸບັນນີ້? ອັນນີ້ນີ້ກໍແນ່ນອນແຫຼະວ່າມັນກໍຈະຕ້ອງມີຜົນສະທ້ອນແນວບໍ່ດີ ເຫັນບໍ່? ເພາະວ່າເປັນຫຍັງຈຶ່ງວ່າມີຜົນສະທ້ອນແນວບໍ່ດີ? ຜົນສະທ້ອນແນວບໍ່ດີກໍຍ້ອນວ່າ ອັນພັກລັດນີ້ເພິ່ນກໍໄດ້ຂໍການຊ່ວຍເຫຼືອຈາກຕ່າງປະເທດເດ້ ເຫັນບໍ່? ເຈົ້າ. ອັນຕ່າງປະເທດກໍໃຫ້ການຊ່ວຍເຫຼືອຢ່າງຫຼວງຫຼາຍ ເພາະວ່າເຂົາກໍມີເປົ້າໝາຍທີ່ວ່າຈະສົ່ງເສີມໃຫ້ປະຊາຊົນລາວທີ່ທຸກຍາກຫັ້ນມີຢູ່ມີກິນ ເຫັນບໍ່? ເຈົ້າ. ບາດນີ້ໃນເມື່ອເຈົ້າຂໍອັນນີ້ຢ່າງຫຼວງຫຼາຍແລ້ວ ເຈົ້າບໍ່ປະຕິບັດຕາມທີ່ເຈົ້າຂໍມາຫັ້ນ ມັນກໍເຮັດໃຫ້ມີຜົນສະທ້ອນ ເພາະວ່າສາກົນມັນກໍຕ້ອງໄດ້ເບິ່ງຄືນ ເຫັນບໍ່? ແນ່ນອນວ່າຕໍ່ໄປນີ້ນະ ບັນຫາທຸກຢ່າງທີ່ພັກລັດໄດ້ພົວພັນຮ່ວມກັບສາກົນນະ ເປັນຕົ້ນວ່າຈະປາບປາມການສໍ້ລາດບັງຫຼວງບໍ່ ປາບການຄ້າມະນຸດບໍ່ ເຈົ້າ. ອັນຕ້ອງເອົາໃຈໃສ່ແກ້ໄຂບັນຫາເຍົາວະຊົນບໍ່ ບັນຫາຕ່າງໆເຫຼົ່ານີ້ນີ້ນະ ທີ່ວ່າພັກລັດໄດ້ເຊັນຮ່ວມກັບສາກົນແລ້ວ ກັບສະຫະປະຊາຊາດແລ້ວ ເຈົ້າ. ແລ້ວເພິ່ນກໍໄດ້ຮັບການຊ່ວຍເຫຼືອອັນນັ້ນມາ ເຫັນບໍ່? ເຈົ້າ. ແລະຖ້າຫາກວ່າເພິ່ນບໍ່ປະຕິບັດແລ້ວ ເວລານັ້ນເຂົາກໍຕ້ອງກວດຄືນເດ້ ເຫັນບໍ່? ເຈົ້າ. ກວດຄືນແລ້ວມັນກໍກ່າວໄປເຖິງວ່າ ເຫັນຄວາມບໍ່ໂປ່ງໃສຂອງພັກລັດ ເຫັນບໍ່? ຄັນເຫັນຄວາມບໍ່ໂປ່ງໃສຂອງພັກລັດແລ້ວ ເວລານັ້ນເຂົາກໍບີບຮັດພັກລັດແລ້ວເວີຍ. ເຈົ້າ. ກໍບີບຮັດພັກລັດໃຫ້ປະຕິບັດ ແລ້ວກໍໃຫ້ມີການປ່ຽນແປງລັດຖະບານ ຄັນຊິເວົ້າມາແລ້ວກໍໃຫ້ມີລັດຖະບານທີ່ດີ ເຈົ້າ. ມີຄວາມໂປ່ງໃສ ແລ້ວກໍມີ ເຈົ້າ ປະຊາທິປະໄຕ. ເຈົ້າ. ສະນັ້ນເວົ້າພໍສະຫຼຸບໄດ້ກໍຖືວ່າ ອັນນີ້ນີ້ນະ ເປັນເງື່ອນໄຂທີ່ສາກົນຈະຕ້ອງເລີ່ມບີບຮັດພັກລັດ. ເຈົ້າ. ດັ່ງທີ່ພວກເຮົາເຄີຍໄດ້ເວົ້າມາແຕ່ກີ້ວ່າ ຕາມນະໂຍບາຍຕໍ່ສູ້ແກ້ໄຂບັນຫາລາວຢ່າງສັນຕິຂອງພວກເຮົາ, ພວກເຮົາໄດ້ມີການຮຽກຮ້ອງໃຫ້ສາກົນ ເຫັນບໍ່ ຫັນໜ້າເຂົ້າມາແກ້ໄຂບັນຫາລາວ, ຫັນໜ້າເຂົ້າມາເບິ່ງວ່າລາວເປັນຈັ່ງໃດ. ດຽວນີ້ນີ້ສາກົນໄດ້ເລີ່ມຫັນໜ້າເຂົ້າມາເບິ່ງແລ້ວ. ດຽວນີ້ ເຈົ້າ ເຂົາຕິດຕາມ ເຂົາເບິ່ງວ່າທຸກອັນທີ່ວ່າອັນເຂົາໃຫ້ການຊ່ວຍເຫຼືອຫັ້ນ ພັກລັດໄດ້ເຮັດຕາມທີ່ຂໍ ແລະກໍຕາມທີ່ໄດ້ຕົກລົງກັນບໍ່? ເຫັນບໍ່? ເຈົ້າ. ຖ້າບໍ່ດັ່ງນັ້ນ ເວລານັ້ນແຫຼະເຂົາຈະຄິດໄລ່ເພິ່ນຄືກັນເດ້. ເຈົ້າ. ອັນນີ້ຢາກໃຫ້ເຫັນຈັ່ງຊີ້ລະເດ້ ເຫັນບໍ່? ເຈົ້າ ເຈົ້າ ໂອເຄ ກໍຂອບອົກຂອບໃຈນຳອາຈານ. ເອົາລະພີ່ນ້ອງ ລາຍການເຣດິໂອອອນລາຍຂອງພວກເຮົາ ປະຊາຊົນພັກ ແລະ ກອງທັບເສລີປະຊາທິປະໄຕລາວໃນວັນນີ້ ໂດຍແມ່ນຂ້າພະເຈົ້າ ສົມພອນ ສາຍສີດົນ ດຳເນີນລາຍການ ກໍຂໍຂອບອົກຂອບໃຈນຳທຸກໆທ່ານທີ່ຕິດຕາມມາຢູ່ຕະຫຼອດເນາະ. ຢ່າລືມເຂົ້າໜ້ອຍ ອີເມວຫາພວກເຮົາ seripasa@hotmail.com ເນາະ. ພ້ອມດຽວກັນນີ້ກໍຂໍໃຫ້ທຸກທ່ານຈົ່ງມີແຕ່ຄວາມສຸກຄວາມຈະເລີນເນາະ ເນາະ. ວັນສຸກໜ້າພົບກັນໃໝ່. ສະບາຍດີ. ຈົ່ງກັບມາໂຮມກັນອີກຄັ້ງ ເລີກກຽດຊັງເຮົາຊາດໄວ້ກ່ອນ ພາກັນມາແກ້ໄຂ ຂໍຢ່າໄດ້ນິ່ງນອນ ພ້ອມກັນຮ້ອນໃຈ ຢ່າມົວແຕ່ເຄັ່ງຄຽດກຽດຊັງ ຫາກພາດພັ້ງແລ້ວຈະເສຍໃຈ ຢ່າມົວຫຼົງທະໄລ ຂໍໃຫ້ຫັນທິດໃໝ່ ໄປຕາມປາສາ ຄົນລາວເຮົານີ້ ຮັກກຽດສັກສີຂອງຊາດປະຊາ ເຖິງຢູ່ໄກກັນສຸດຂອບຟ້າ ພ້ອມໃຈກັນມາ ມາຮ່ວມມືກັນ ຈົ່ງກັບມາໂຮມກັນອີກຄັ້ງ ຊາດລາວຍັງຈະສົດຊື່ນບານ ເມື່ອລາວໄດ້ປະສານຈັບມືກັນດ້ວຍໃຈ ໄຊຊະນະຈິງ. ຢ່າມົວແຕ່ເຄັ່ງຄຽດກຽດຊັງ ຫາກພາດພັ້ງແລ້ວຈະເສຍໃຈ ຢ່າມົວຫຼົງທະໄລ ຂໍໃຫ້ຫັນທິດໃໝ່ ໄປຕາມປາສາ ຄົນລາວເຮົານີ້ ຮັກກຽດສັກສີຂອງຊາດປະຊາ ເຖິງຢູ່ໄກກັນສຸດຂອບຟ້າ ພ້ອມໃຈກັນມາ ມາຮ່ວມມືກັນ ຈົ່ງກັບມາໂຮມກັນອີກຄັ້ງ ຊາດລາວຍັງຈະສົດຊື່ນບານ ເມື່ອລາວໄດ້ປະສານຈັບມືກັນດ້ວຍໃຈ ໄຊຊະນະຈິງ.